ສະບາຍດີ ມາຮຽນພາສາລາວນຳກັນເດີ້. ມື້ນີ້ຄູຫົງຈະພາຮຽນພະຍັນຊະນະຄືເກົ່າ, ພະຍັນຊະນະຂໍ້ທີ 3 ພະຍັນຊະນະຄວບ. ພະຍັນຊະນະຄວບແມ່ນຫຍັງ? ພະຍັນຊະນະຄວບແມ່ນພະຍັນຊະນະທີ່ເອົາສຽງຂອງພະຍັນຊະນະຕົວນັ້ນໄປຄວບກັບສຽງພະຍັນຊະນະຕົວອື່ນ ແລ້ວອ່ານອອກສຽງພ້ອມກັນ. ພະຍັນຊະນະຄວບປະກອບມີ ຕົວ ວ, ຕົວ ລ, ຕົວ ຣ. ສຳລັບພະຍັນຊະນະຄວບຕົວ ວ ເນາະ ຈະເປັນຕົວຄວບຕົວດຽວທີ່ໃຊ້ຄວບຢູ່ໃນພາສາລາວເຮົາ. ຕົວຢ່າງ ຕົວ ກ ຄວບກັບຕົວ ວ, ຕົວ ກ ຄວບ ວ ບວກສະຫຼະອາງ ຈະໄດ້ຄຳວ່າ ກວ້າງ. ຕົວ ຂ ຄວບຕົວ ວ, ຕົວ ຂ ຄວບ ວ ບວກສະຫຼະອານ ຈະໄດ້ຄຳວ່າ ຂວານ. ຕົວ ຄ ຄວບ ວ, ຄ ຄວບ ວ ບວກສະຫຼະອາຍ ຈະໄດ້ຄຳວ່າ ຄວາຍ. ຕົວ ຊ ຄວບ ວ, ຊ ຄວບ ວ ບວກສະຫຼະອານ ບວກໄມ້ໂທ ໄດ້ຄຳວ່າ ຊວານ. ສຳລັບພະຍັນຊະນະຄວບຕົວ ລ ກັບຕົວ ຣ ເປັນຕົວຄວບທີ່ໃຊ້ຄວບຄຳທັບສັບທີ່ມາຈາກພາສາຕ່າງປະເທດບາງຄຳເທົ່ານັ້ນເນາະ. ຕົວຢ່າງ ຕົວ ປ ຄວບກັບຕົວ ລ ຈະໃຊ້ຂຽນຄຳວ່າ ປລາສຕິກ ເຊິ່ງເປັນວັດຖຸທີ່ຜະລິດຂຶ້ນຈາກຢາງ ເພິ່ນເອີ້ນວ່າ ປລາສຕິກ. ຕົວ ຝ ຄວບກັບຕົວ ຣ ຈະໃຊ້ຂຽນຄຳວ່າ ຝຣັ່ງ ເຊັ່ນວ່າເຮົາຈະໃຊ້ເອີ້ນປະເທດຝຣັ່ງ, ຄົນຝຣັ່ງ ຈັ່ງຊີ້ເນາະ. ສຳລັບບົດຮຽນຕອນນີ້ກໍແມ່ນຈົບລົງໄປແລ້ວເດີ້ນັກຮຽນເດີ້. ຕອນຕໍ່ໄປຄູຈະພາຮຽນກ່ຽວກັບສະຫຼະລາວເນາະ. ສຳລັບມື້ນີ້ຕ້ອງກ່າວຄຳວ່າ ສະບາຍດີ.